ເຮີ້ຍ ນີ້ ເສັ້ນທາງທີ່ປ່ຽນທຸກຍ່າງກ້າວ ແຕ່ຄຸ້ມຄ່າທຸກເມັດເຫື່ອ. ລ່ອງແຈ້ງບໍ່ແມ່ນພຽງແຕ່ເປັນເມືອງ ແຕ່ຄືຄວາມຊົງຈຳ. ຕັ້ງແຕ່ຕັດສິນໃຈອອກເດີນທາງ, ຄວາມຕື່ນເຕັ້ນປົນເປກັບຄວາມເຄັ່ງຕຶງ. ທຸກໆກິໂລແມັດທີ່ຜ່ານໄປ ຍິ່ງເຮັດໃຫ້ໃຈເຕັ້ນແຮງຂຶ້ນ, ເພາະຮູ້ດີວ່າເສັ້ນທາງສູ່ແຂວງໄຊສົມບູນນັ້ນບໍ່ແມ່ນເລື່ອງງ່າຍ. ອັນນີ້ວ່າເສັ້ນທາງນະ ເປັນແນວໃດກີຕາ? ເບິ່ງສະພາບ ເກີນຕ້ານເນາະ ສຸດໆເລີຍ. ຖ້າໃຈໄດ້ນີ້ຈະຮູ້ເລີຍວ່າຄວາມເມື່ອຍຄວາມມັນນະ. ຕອນນີ້ຂ້າພະເຈົ້າຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ. ຂ້າພະເຈົ້າ ແລະ ໝູ່ອອກເດີນທາງແຕ່ນະຄອນຫຼວງວຽງຈັນ ມາຮອດນີ້ໃຊ້ເວລາເກືອບ 9 ຊົ່ວໂມງ. ສະບາຍດີ ສະບາຍດີ. ໂອ້ຍ ເປັນຈັ່ງໃດທາງ? ກໍແມ່ນເມືອງຢູ່ອັນນີ້. ຄວາມເມື່ອຍລ້າເລີ່ມຈາງຫາຍໄປ ເມື່ອໄດ້ຢືນຢູ່ດິນແດນທີ່ເຕັມໄປດ້ວຍຮ່ອງຮອຍປະຫວັດສາດສົງຄາມ. ຈັກແມ່ນໂຊກດີຫຼືວ່າໂຊກຮ້າຍ ມາຮອດເມືອງລ່ອງແຈ້ງປຶບ ໝູ່ພາໄປຊົມວິວ. ໂອ້ ຊ້ອມ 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 ຊ້ອມ. ລຸກແຕ່ວຽງມານີ້ ເອົາເຂົ້າຈີ່ມາຝາກເຮົາເດ້ ມາຫາເຮົາເດ້ ເຮົາມີເຂົ້າຈີ່ອາເມລິກາຝາກໃຫ້ເດ້. ໂອ້ ໂອ້ ອັນນີ້ແຊບ ເຂົ້າຈີ່ອັນນີ້ນະ ປັກເຕ້ເດ້. ໂອ້ ເຮົາບໍ່ແມ່ນທະຫານ ແຕ່ວ່າເຮົາເຫັນລູກປືນໃຫຍ່ແລ້ວ ໄດ້ເຫັນລູກປືນໃຫຍ່ໆ. ອັນນີ້ແຫຼະທີ່ລະນຶກຂອງອາເມລິກາ ຝາກໄວ້ໃຫ້ເຮົາ ເຂົາເຈົ້າຝາກມາໃຫ້ເຮົາເບິ່ງ. ຍ່າງຈາກຫັ້ນມານີ້ປະມານ 5 ແມັດ ນີ້ກະເຫັນແລ້ວ. ຕ້ອງລົງໄປເບິ່ງ ແຕ່ວ່າຫ້າມແຕະ ມັນຍັງມີຂອງແທ້ຢູ່ບາງອັນ. ເຮີ້ຍ ແຕ່ວ່າເວລາຍ່າງຕ້ອງຄ່ອຍໆຍ່າງ ເບິ່ງດີໆ ຢຽບແຕ່ໝາກຫີນ ຫ້າມຢຽບແນວອື່ນ. ຄັນວ່າເຮົາຢຽບຜິດ ຊີວິດປ່ຽນແລ້ວ. ແຕ່ເຮົາກໍຢາກເບິ່ງ ນີ້ແຫຼະຄວາມເປັນມະນຸດເນາະ. ໂອ້ ຍ່າງ ເຮົາກໍຍ່າງລະມັດລະວັງຢ້ານ ເພາະເຮົາຕ້ອງໄດ້ຄ່ອຍໆຍ່າງ ກ່ອນຊິຮອດ ວ້າວ ຄຸ້ມຄ່າບໍ່? ຄຸ້ມຄ່າທີ່ໜີວຽກມາທ່ຽວເລີຍ. ວ້າວ ຂຶ້ນຮອດບ່ອນນີ້ນີ້ ມັນໝົດກັນເລີຍ ວິວ 400 ອົງສາ. ທຸກໆມຸມຄືເລື່ອງລາວ, ທຸກໆເສດຊາກຄືຫຼັກຖານຂອງປະຫວັດສາດທີ່ຍັງຄົງຢູ່. ຄວາມຮູ້ສຶກຄ້າຍຄືເຮົາໄດ້ມາເຖິງຄວາມຝັນແລ້ວ. ການຜະຈົນໄພທີ່ແທ້ຈິງມັນເລີ່ມຂຶ້ນ. ເປົ້າໝາຍຄືໄປນອນຄ້າງຄືນໃນປ່າດົງເລິກຢູ່ແຄມແມ່ນ້ຳງື່ມ. ໄປຈັ່ງໃດວະ? ເອົ້າ ເອົ້າ ແມ່ນທາງ. ໄລຍະທາງຄັ້ງນີ້ຫຍຸ້ງຍາກກວ່າທີ່ຄິດໄວ້ຫຼາຍ. ເສັ້ນທາງທີ່ໂຄດລຳບາກ. ປາໂທ້ ເສັ້ນທາງ ຂ້ອຍຢາກກັບແລ້ວດຽວນີ້ນະ ບໍ່ຢາກໄປແລ້ວ. ກະຍັງໄປສະບາຍຢູ່. ແຕ່ເສັ້ນທາງຄືບົດທົດສອບທີ່ໜັກໜ່ວງຕະຫຼອດທາງ. ໄປຕາມທາງແລ້ວດຽວນີ້ນະ ໄປຕາມທາງແລ້ວ. ທີ່ສຸດກໍຮອດດ່ານແລ້ວ ດ່ານສາກົນບໍ່ເຕັນບໍ? ບໍ່ແມ່ນ ດ່ານສາກົນລ່ອງແຈ້ງ. ເປັນແນວໃດກີຕາ? ໂອ້ຍ ສຸດໆເລີຍເສັ້ນທາງນະ. ບໍ່ແມ່ນຂີ່ນະ ຂ້ອຍນີ້ລອຍຢ່າງດຽວນະ. ເອົາ ເຂົ້າໄດ້ແລ້ວບັດນີ້ນະ ຫົວໜ້າດ່ານໄກ່ເກ່ຍໄດ້ແລ້ວ ໜ້າຈະເຂົ້າໄດ້ແລ້ວເພິ່ນວ່າ. ເຂົ້າໄດ້ບໍ່ລະ? ອັນນີ້ມັນຢູ່ໃກ້ແລ້ວ ມັນເກີນນັ້ນ. ກວດກາແລ້ວຕິ ພາສປອດອີ່ຫຍັງ ຄົບຖ້ວນ. ເອົາ ຄົບຖ້ວນກໍເຂົ້າໄດ້. ເອົ້າ ເຈາະ ໃຈເຢັນ ໃຈເຢັນ ໃຈເຢັນ. ບໍ່ ມັນ ຕຳຫຼວດດ່ານເຂັ້ມງວດໂພດ ກໍເລີຍອັນນ່າ ໄປຍາກໜ້ອຍໜຶ່ງ. ປະແຖວນີ້ບໍ? ຢ່າໄປເລີຍ. ຕ້ອງໄດ້ເອົາມີດອັນນ່າ ໄປເບີກທາງກ່ອນ. ຕອນນີ້ເນາະ ເຮົາກຳລັງບຸກເບີກທາງ. ເຮົາວ່າມັນໄປບໍ່ໄດ້ແລ້ວ ແຕ່ວ່າເຈົ້າຖິ່ນວ່າໄປໄດ້ ກໍເລີຍເອົາມີດມາ ທາງໃຫ້ລົດເຂົ້າໄປໄດ້. ໂອ້ ໂທ້ໆ ມັນກໍສຸດແລ້ວ. ເບິ່ງດູ ທາງບໍ່ມີກໍປັ່ນເອົາ. ໂອ້ ມັນເຮກຕົວໝູເວີຍ. ໃນທີ່ສຸດ ພວກເຮົາກໍໄປສຸດທາງແລ້ວ ໄປຕໍ່ບໍ່ໄດ້ແລ້ວ. ກັບ ເຮົາຊິໄດ້ກັບ ກັບຄືນທາງເກົ່າມື້ກີ້ນີ້ແຫຼະ. ສະບາຍ ສະບາຍສຸດໆເລີຍ. ໂອ້ ຮອດນີ້ກໍຍອມກັບທາງເກົ່າ ມັນໄປຕໍ່ບໍ່ໄດ້ແລ້ວ ມັນບໍ່ມີທາງໄປແລ້ວ. ຄວາມທໍ້ຖອຍເລີ່ມເຂົ້າມາ, ບໍ່ຢາກໄປຕໍ່ອີກແລ້ວ. ທີ່ຕ້ອງລຸຍປ່າ ທັງຍຸງ ທັງສຸກ ທັງລົມຈົນໝົດແຮງ. ບໍ່ພໍເທົ່າໃດນັ້ນ ຍັງໄປຜິດທາງ. ແຕ່ສິ່ງໜຶ່ງທີ່ບອກຕົວເອງຄື ຕ້ອງໄປຕໍ່. ເຂົ້າດ່ານ ເຂົ້າດ່ານກໍບໍ່ໄດ້ແລ້ວ. ໃນທີ່ສຸດເຮົາກໍໄດ້ມາຮອດແຄມນ້ຳແລ້ວ. ດຽວນີ້ກະເວລາກະໃກ້ຊິຄ່ຳແລ້ວ, ເຮົາຕ້ອງໄດ້ເລັ່ງເຮັດແພ. ຄັນວ່າບໍ່ມີແພແລ້ວ ຊິໃສ່ມອງບໍ່ໄດ້. ໜັກສຸດຊຸດນີ້ນະ GPS ບອກຜິດ. ເຮົາຫຼົງທາງມື້ກີ້. ຕອນນີ້ມັນກິນເຂົ້າຈີ່ຫ້ອງເຂົ້າກ່ອນ ຊິໄປຕັດໄມ້ເຮັດແພ. ແມ່ນ ເຮົາກຳລັງຊິໄປອັນນ່າ ຕັດໄມ້ເຮັດແພ ໄປບົກສະອອນ. ເຮົາຕ້ອງເລັ່ງເວລາ ເພາະວ່າກ່ອນຕາເວັນຊິຕົກດິນນະ ມັນຊິຄ່ຳແລ້ວ ເຮົາຈະເຮັດບໍ່ໄດ້. ເຮົາຊິຂ້າມນ້ຳແລ້ວ ເຮົາຕ້ອງຂ້າມໄປຝັ່ງນັ້ນ ນ້ຳງື່ມອັນນີ້ນະ. ໂອ້ ເຢັນ. ວ້າ ຕ້ອງໄດ້ຂ້າມນ້ຳຂ້າມທະເລ ກ່ອນຊິໄດ້ແພລຳໜຶ່ງນະ. ບໍ່ຄືວ່າສ່ຳນີ້ເນາະ. ສຸດທ້າຍເຮົາຊະນະແລ້ວ. ນີ້ແຫຼະ ມັນເປັນໂອກາດຂອງເຮົາຢູ່ວະ. ມື້ກີ້ນີ້ລອຍມາເຄິ່ງອັນນ່າ ເຄິ່ງແມ່ນ້ຳ ແຕ່ວ່າຢືນໄດ້ ແລ້ວກໍເຫັນແພອີກນີ້ແຫຼະ. ປາໂທ້ ຄວາມພະຍາຍາມ ຄວາມພະຍາຍາມຢູ່ໃສນີ້? ຄວາມສຳເລັດຢູ່ບ່ອນນັ້ນແຫຼະ. ຄວາມເມື່ອຍຢູ່ບ່ອນນັ້ນ ຄວາມເມື່ອຍຢູ່ບ່ອນນັ້ນ. ນີ້ແຫຼະ ຄັນບໍ່ລົງມືເຮັດ ເຮົາກໍບໍ່ເຫັນແພເດ້. ໄປຮູ້ວ່າເປັນຫຍັງໄປ ສຸດທ້າຍມາ ໂອເຄ ໄດ້ແພແລ້ວ. ພຸ້ນ ຢູ່ພຸ້ນ ທຳອິດຄິດວ່າຊິໄດ້ນ້ຳດຳປາ ແຕ່ວ່າເຮົາມາຮອດແຄມນ້ຳແລ້ວ ເປັນວ່ານ້ຳຂຸ້ນ ໜ້າຈະບໍ່ໄດ້ດຳເນາະ. ແຕ່ວ່າຄັນນ້ຳໃສກໍຄືຊິດຳບໍ່ໄດ້ ເພາະວ່າມັນເຢັນໂພດ. ເຮົາໄດ້ແພແລ້ວ ແຕ່ວ່າເຮົາຕ້ອງໄດ້ອັນນ່າ ສ້ອມແປງຄືນໃໝ່ໝົດ ເພາະວ່າອັນນີ້ມັນຂີ່ສາມຄົນບໍ່ໄດ້ ມັນສຸມປລຸສຸມປລາຍນະ. ຕອນນີ້ແມ່ນເຮົາໄດ້ແພແລ້ວເນາະ ແຕ່ວ່າມັນຍັງເປັນແພເກົ່ານະ ຊິໄດ້ກັບມາສ້ອມແປງຄືນໃໝ່ ຊິໄດ້ກັບມາ ຂຶ້ນມາປົວແປງຢູ່ເທິງຫັ້ນນະ. ອັນນີ້ນີ້ ບ້ານເຮົາເອີ້ນຫຍັງວະ ໝາກຕົ້ນກະດຶມ ກິນມັນຊິ ລົດຊາດມັນຊິສົ້ມໆໜ້ອຍໜຶ່ງ. ອັນນີ້ນະ ທີ່ຈິງມັນກິນໄດ້ເດ້ ຊິລອງກິນເບິ່ງດູ. ລົດຊາດມັນຈະສົ້ມໆ ອັນນີ້ມັນເປັນສົ້ມປາ. ມັນຝາດໜ້ອຍໜຶ່ງ. ແພມັນໄປຊ້າເນາະ ຮະ ຕ້ອງໄດ້ອາໄສກຳລັງດຶງ ຮະ ດຶງ ແພ ດຶງ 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 ເອົາ ຂີ້ຕົມອີກ. ດຽວນີ້ເຮົາກຳລັງຊິສ້ອມແປງແພໂຕນີ້ ເພາະວ່າເມື່ອກີ້ມັນໃສ່ເກືອບວ່າບໍ່ໄດ້ເລີຍ ມັນໂຄດຍາກເລີຍ. ດຽວນີ້ເຮົາກຳລັງມັດຄືນໃໝ່ໝົດ. ອັນນີ້ກຳລັງເຮັດຫຍັງ? ຕອນນີ້ກຳລັງຊິປຸກຕູບຢູ່ເນາະ ເຮັດເພື່ອວ່າຕອນກາງຄືນນະ ມັນຊິມີໝອກ. ທີ່ຈິງເຮົາຊິນອນແບບນີ້ກໍໄດ້ ແຕ່ວ່າກາງຄືນນີ້ມັນຊິເຢັນ ມັນຊິມີໝອກ ເຮົາເລີຍເຮັດປຸກຕູບໄວ້. ເຮືອນອັນນີ້ແມ່ນເຮືອນບັງອັນນ່າ ນ້ຳໝອກ ນ້ຳໝອກນ້ຳເມກ ກະຊິອອກມາປະມານນີ້. ໂອ້ ສຳເລັດແລ້ວລະ.